ໃນຕອນເຊົ້າຂອງວັນທີ 22 ກຸມພາ 2026 ຢູ່ໜ່ວຍເລືອກຕັ້ງທີ 71 ປະຈຳເຂດເລືອກຕັ້ງເມືອງໄຊທານີ ນະຄອນຫຼວງວຽງຈັນ, ທ່ານ ທອງສະລິດ ມັງໜໍ່ເມກ ກຳມະການກົມການເມືອງສູນກາງພັກ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ ກໍໄດ້ເຂົ້າຮ່ວມປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ໜ່ວຍເລືອກຕັ້ງທີ 71 ບ້ານທ່າງ່ອນ ປະຈຳເຂດເລືອກຕັ້ງເມືອງໄຊທານີ ໄດ້ເປີດຫີບປ່ອນບັດເລືອກຕັ້ງໃນເວລາ 7 ໂມງເຊົ້າ. ມີຄະນະຮັບຜິດຊອບການປ່ອນບັດຂອງເມືອງ, ອົງການຈັດຕັ້ງບ້ານ, ປະຊາຊົນຜູ້ມີສິດປ່ອນບັດເຂົ້າຮ່ວມຢ່າງຫຼວງຫຼາຍ ແລະ ເປັນຂະບວນການຟົດຟື້ນ. ທ່ານນາຍບ້ານບ້ານທ່າງ່ອນໃຫ້ຮູ້ວ່າ ການຈັດຕັ້ງບ້ານໄດ້ຮັບມະຕິຕົກລົງຂອງຄະນະປະຈຳສະພາແຫ່ງຊາດ, ລັດຖະດຳລັດຂອງປະທານປະເທດ ແລະ ກໍໄດ້ນຳເອົາເນື້ອໃນຈິດໃຈດັ່ງກ່າວມາຈັດຕັ້ງຜັນຂະຫຍາຍ ແລະ ເຜີຍແຜ່ດ້ວຍຄວາມຮັບຜິດຊອບສູງ. ໃນນັ້ນບ້ານທ່າງ່ອນມີຜູ້ໃຊ້ສິດເລືອກຕັ້ງທັງໝົດ 985 ຄົນ, ຍິງ 405 ຄົນ. ໂຄສະນາເນາະ ຜ່ານທາງໂທລະໂຄ່ງ ແລະ ກໍໄດ້ຮຽກປະຊຸມຄະນະກຳມະການເລືອກຕັ້ງ ຖືວ່າລົງເຜີຍແຜ່ ແລະ ໂຄສະນາໃຫ້ພໍ່ແມ່ປະຊາຊົນໄດ້ຮັບຮູ້ ແລະ ເຂົ້າໃຈເນາະ ໃນການມາໃຊ້ສິດຂອງຕົນເລືອກຕັ້ງໃນມື້ນີ້ ຈຶ່ງເຮັດໃຫ້ພໍ່ແມ່ປະຊາຊົນນີ້ ພໍ່ແມ່ປະຊາຊົນກໍມີຄວາມຕື່ນໂຕສູງທີ່ຈະມາໃຊ້ສິດມື້ນີ້ເນາະ. ພົນລະເມືອງລາວຜູ້ທີ່ມີອາຍຸ 18 ປີຂຶ້ນໄປມີສິດປ່ອນບັດເລືອກຕັ້ງ ແລະ ຜູ້ມີອາຍຸແຕ່ 21 ປີຂຶ້ນໄປມີສິດຮັບສະໝັກເລືອກຕັ້ງ ແລະ ເພື່ອເສີມຂະຫຍາຍສິດທິປະຊາທິປະໄຕປະຊາຊົນເຂົ້າໃນການຄຸ້ມຄອງບໍລິຫານລັດ ແລະ ສ້າງເງື່ອນໄຂອຳນວຍຄວາມສະດວກດ້ານຕ່າງໆໃຫ້ປະຊາຊົນໄດ້ນຳໃຊ້ສິດປະຊາທິປະໄຕຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ຢູ່ທີ່ນີ້ ທ່ານ ທອງສະລິດ ມັງໜໍ່ເມກ ກຳມະການກົມການເມືອງສູນກາງພັກ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ ກໍໄດ້ເຂົ້າຮ່ວມປ່ອນບັດເລືອກຕັ້ງເຊັ່ນກັນ. ຊຸດນີ້ຈະໄດ້ເຮັດໜ້າທີ່ຢ່າງສົມກຽດ ເປັນຕົວແທນໃຫ້ແກ່ພໍ່ແມ່ປະຊາຊົນ ໃນການເຂົ້າຮ່ວມປະຊຸມສະພາ ຈະໄດ້ນຳເອົາແນວຄິດຈິດໃຈຂອງພໍ່ແມ່ປະຊາຊົນທີ່ມີບັນຫາ ເພື່ອໄປສະເໜີຕໍ່ສະພາ. ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ແມ່ນສິດ ແລະ ໜ້າທີ່ຂອງປະຊາຊົນທີ່ໄດ້ກຳນົດໄວ້ໃນລັດຖະທຳມະນູນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ເພື່ອເລືອກເອົາຕົວແທນແຫ່ງສິດຜົນປະໂຫຍດອັນຊອບທຳຂອງປະຊາຊົນບັນດາເຜົ່າ ໃຫ້ສອດຄ່ອງກັບຄວາມມຸ່ງມາດປາດຖະໜາຂອງຜູ້ມີສິດເລືອກຕັ້ງ.